ດ ໃຫຍ່ຄັກອີ່ຫຼີ. ເຮັດເອົາໄວ້ຕ່າງຫາກເນາະ ຈັກໜ້ອຍກໍປູກກິນ. ຕິແຕ່ລົມແຫຼະ ລົມແຮງ. ພັກລົດໄຖແລ້ວກໍໄປຕໍ່ບາດນີ້. ສະບາຍດີພີ່ນ້ອງ ສະບາຍດີຕອນ 12 ໂມງຍັງແລ້ວຕອນນີ້ ຄືໄດ້ໝ່ອງນອນແລ້ວ ກໍໄປນອນທາງໜ້ານີ້ ແຕ່ໄປຫາກິນໝ່ອງ ຫາກິນປີກາຍນີ້ກໍໄຮ່ຫັ້ນແຫຼະ. ອັນນີ້ກໍຄືຕາມຄວາມຕ້ອງການຂອງເຮົາ ຕາມຄວາມຕັ້ງໃຈຂອງເຮົາຫັ້ນແຫຼະ. ໂອ້ ພາກັນໄປພັກລົດໄຖນຳເຂົາເຈົ້າຢູ່ເທິງ ວ່າປະກໍບໍ່ກ້າໄດ້ສ່ຽງ ລົມກໍແຮງຄືເກົ່າເທື່ອນີ້ນະ. ລົດໄຖນີ້ປົກກະຕິເອົາລົງໄດ້ ແຕ່ວ່າເຂົາເຈົ້າແປງທາງທາງເທິງ ກໍເລີຍພາກັນຍ່າງເອົາ. ຍ່າງລົງໄປເລື້ອຍໆເດີ້ ສັງເກດເບິ່ງເຮົາທາງພຸ້ນຄືວ່າຕ່ຳລົງ ເບນເອາະຕະຕິແກ ຄັນບໍ່ນອນນີ້ກໍຄັກເກີນ ແຕ່ບໍ່ມີນ້ຳ ເປັນເພິ່ງຫີນ ຫີນໃຫຍ່. ໂອ້ ຍາກແຕ່ລົມຫັ້ນແຫຼະ ບໍ່ໄດ້ຍາກອັນອື່ນ. ໂອ້ ບໍ່ໃຫ້ຢູ່ສູງເລີຍເດ້ ສັງເກດເບິ່ງທາງພຸ້ນທາງບ້ານພຸ້ນ ຕ່ຳລົງ. ໂອ້ ລັກຍ້າຍມາແຕ່ພຸ້ນເລີຍພີ່ນ້ອງເອີຍ. ຈຸດນີ້ມີສັນຍານນະ ພຸ້ນ ເສັ້ນທາງ ເສັ້ນນ້ອຍໆຢູ່ພຸ້ນ ມີເສົາກັງຫັນ ແຕ່ບ້ານລະບໍ່ນ້ຳພຸ້ນແຫຼະ. ພຸ້ນ ທາງລົງ ລົງໄປ ລົງໄປຕະຫຼອດເດ້. ມັນກະບົກໄດ້ຫຼົ່ນ. ທາງລົງ ລົດສູ້ຊິຂຶ້ນບໍ່ໄດ້ແລ້ວ. ຂາລົງງ່າຍຢູ່ ແຕ່ຂາຂຶ້ນນີ້ຍາກແນ່ນອນ. ດີໄດ໋ ທີ່ບໍ່ໄດ້ເອົາລົດໄຖຂຶ້ນລົງມາ ມື້ອື່ນຂຶ້ນບໍ່ໄດ້. ຢ້ານແຕ່ສັດໂຕນີ້ ຢ້ານມັນແຕກຕື່ນໄປທາງອື່ນ ເພາະວ່າແຖວນີ້ນະ ເຂົາເຈົ້າເຮັດກັງຫັນ. ສ່ວນບ່ອນນອນມື້ຄືນນີ້ແມ່ນບໍ່ທັນຮອດ. ຄັນວ່າແຖວນີ້ນັ້ນ ສັດບໍ່ຕື່ນກໍຮ້ອງໝໍຫຼາຍເດ້ ພວກໝໍ ພວກນ້ອຍ ນົກເບົາ ກິນໝາກໄຮປີກາຍນີ້. ຕອນນີ້ຄືໂຟກັສຫານ້ຳເດ້ ບ່ອນອື່ນບໍ່ຍາກ ຍາກແຕ່ນ້ຳເດ້. ນ້ຳກິນເຮົາກໍເລີ່ມເບິດແລ້ວ ເພາະວ່າທັງເອົາມາ 20 ລິດຢູ່ ແຕ່ວ່າເຮັດຢູ່ຄົວກິນກໍອາໄສຕຸກດຽວ. ໂອ້ຍ ຕົວນີ້ນ້ຳບໍ່ຫຼາຍ ສຽງນົກກິນນ້ຳ. ປີກາຍນີ້ພໍ່ດາວໄດ້ກະຮອກໝໍຢູ່ແຖວດົງນີ້ແຫຼະ ເພາະບ່ອນມື້ກີ້ນີ້ນະມີໝາກໄຮສອງກົກ ບໍ່ທັນເຂົ້າໄປເບິ່ງ. ຍາມນີ້ແຫຼະມັນສຸກປີກາຍນີ້ນະ. ຕິແຕ່ລົມນີ້ແຫຼະ ລົມແຮງ. ຕອນນີ້ມາຮອດຈຸດພັກຂອງເຮົາແລ້ວນີ້ ພາກັນມັດເປ້ແລ້ວເດ້. ມາຮອດປຶບມັດເປ້ເລີຍ ເພາະວ່າແຕ່ເຊົ້ານີ້ຍັງບໍ່ມີໃຜພໍໄດ້ພັກຜ່ອນ. ທາງນີ້ສອງຄົນ ທາງນີ້ສອງຄົນ. ອັນນີ້ຄືເປັນລຳຫ້ວຍໂລດນີ້ ຫ້ວຍ. ອັນນີ້ກໍເປັນເສັ້ນທາງຜ່ານໄປຫາຫ້ວຍບ່ອນເຮົາເຄີຍນອນຫັ້ນ ແຕ່ວ່າຍັງອີກໄກນະ. ອັນນີ້ເຄິ່ງໜຶ່ງກັບບ່ອນຈອດລົດໄຖ ທາງເຂົ້າມາກີ້ນີ້ ມັນເປັນທາງອ້ອມເລີຍນະບ່ອນນີ້ນະ. ຕອນນີ້ຄືເຮົາບໍ່ທັນໄດ້ມຸງຜ້າບັດ ເພາະວ່າເຫັນລົມແຮງ ເບິ່ງຄືຊິບໍ່ຕົກມື້ນີ້ນະ. ຕອນນີ້ກໍຊິເລີ່ມແຍກຍ້າຍໄປຫາຢູ່ຫາກິນແລ້ວ. ພໍ່ດາວເພິ່ນໄປແລ້ວ ຍິງບາດໜຶ່ງຢູ່ພຸ້ນ. 2 ໂມງ 26 ນາທີ ໄປໄວ ໄປແຕ່ເວັນແດ່ ຈຶ່ງເລາະ ສ່ຳຊິເລາະ ມື້ວານນີ້ເລາະບໍ່ອີ່ມຊ້ຳ ພໍດີຄ ຄ່ຳກ່ອນນະ. ປົກກະຕິນີ້ເຮົາເລາະ 4-5 ຊົ່ວໂມງນະມ່ວນ ໄດ້ບໍ່ໄດ້ກໍແບບເມື່ອຍເລາະເຕັມທີ່ນະ. ທາງນີ້ສຽງນົກນະ ແຊວໆຢູ່ ບໍ່ຮູ້ມັນກິນໝາກຫຍັງ. ນົກກິນໝາກເຂັງ ປຸ ນົກກະໂດກກັບນົກປະຫຼຽວ. ພໍແລ້ວວ່າຄືແຊວໆແທ້ ກົກໝາກເຂັງ ຫຼາຍກົກ ພໍນົກຢູ່ເທິງນະ. ນົກກະໂດກ. ນອນຄືນນີ້ພໍດີນອນໃກ້ກັບຫ້ວຍເລີຍ ສະບາຍ ອາບນ້ຳອາບໃນ ເຮັດຢູ່ຄົວກິນ ຫ້ວຍລົດນີ້ປະມານ 10-20 ແມັດ. ນ້ຳຫ້ວຍຕັນແລ້ວ ຕັນໄວສະບາຍ ອາບນ້ຳ ອາບນ້ຳຫວ່າງມາຮອດກີ້ນີ້ ຊິເລາະລົງຕາມຫ້ວຍນີ້ ຫາກົກໝາກໄຮປີກາຍນີ້. ຢູ່ນີ້ນະ ນົກກິນໝາກເຂັງ ຄິດວ່ານົກກິນໝາກໄຮ ບໍ່ແມ່ນ ໝາກຄອມມັນກໍມີ ແຕ່ບໍ່ທັນສຸກ. ມີປາເດ້. ກໍຊິແມ່ນຂ້າມໄປຝັ່ງເບື້ອງນີ້ແຫຼະ ຫ້ອງໝູ່ປາ. ກະໂດດຂ້າມມາເບື້ອງນີ້ເລີຍ. ເຮົາໝູ່ປ່າມາ ເຂົ້າມາດອນນີ້ເລີຍ. ໃໝ່ໆເລີຍ ໂຕບໍ່ໃຫຍ່. ໝູປ່າມັນຂ້າມດອນນີ້ເລີຍ ມັນຂ້າມຈາກນີ້ມາຢູ່ດອນນີ້ ຕຶບແຮງເລີຍ. ໝູປ່າໂຕດຽວ ເລາະລົງແຕ່ແຄມເຮົາ ລົງໄປທາງພຸ້ນເລື້ອຍໆ. ມັນຕຶບເທື່ອນີ້ນະ ເຂົ້າໄປຍາກ. ເລາະລົງຫ້ວຍ ບາດນີ້ຊິຕັດຂຶ້ນໜ້າຜານະ. ໂອ້ ເລາະຕາມໜ້າຜາເບິ່ງ ເພາະເລາະຕາມຫ້ວຍນີ້ບໍ່ໄດ້ຍິນສຽງຫຍັງເລີຍ ໄດ້ຍິນສຽງນ້ຳ. ຫ້ວຍເຮົານອນຄືຫ້ວຍໂຕນັ້ນ ອັນນີ້ເປັນຫ້ວຍທີສອງ. ສ່ວນໝູນັ້ນໜ້າຈະຢູ່ດອນນີ້ ໝູປ່ານະ. ອີກແລ້ວພີ່ນ້ອງເອີຍ. ຕອນນີ້ບ່າວຮຽງພໍໝາກກະບົກ ອັນກະຮອກກິນເຕັມອີ່ຫຼີ ທັງກະຮອກທັງຟານ. ພໍດີໄປຮອດກົກກະບົກແລ້ວແລ່ນ ມັນແລ່ນມາທາງນີ້ ຟານກໍແລ່ນໄປນຳເລີຍ. ນີ້ກົກກະບົກ ຕອນນີ້ພຽງບໍ່ໄດ້ຖ່າຍແລ້ວ ຂອງກະບົກນະ ໄປຫາແລ່ນ ມາແລ່ນມາທາງນີ້ເດີ. ຈັກມັນຂຶ້ນກົກໃດ ແລ່ນບັກໃຫຍ່ປະມານ 2 ໂລປາຍ ມີແຕ່ກົກໄມ້ເທິງນະ ແລ່ນມາທາງນີ້. ເສຍດາຍແລ່ນ ຈັກມັນແລ່ນໃສ່ກົກໃດນີ້ ຫາກົກໃດກໍບໍ່ເຫັນ. ໜ້າມັນແລ່ນມາທາງນີ້ແຫຼະ. ຂໍກິນນີ້ນະ ໝຸນຢູ່ຕົງນີ້ຕົວນີ້ນະ ກົກກະບົກ ທັງຄອກທັງຟານກິນນີ້ນະ. ເບິ່ງຕົວນີ້ສະເບິດ. ແລ່ນມາແລ່ນມາເບິ່ງນັ້ນແຫຼະ ຟານມາຢູ່ເທົ່ານີ້ ຟານ ບໍ່ເຫັນຫຍັງແຕ່ເທິງ. ແລ່ນມາແລ່ນໃສ່ຟານ ຟານມັນແລ່ນຕໍ່ເລີຍ ຈັກມັນຂຶ້ນກົກໃດ ຫາບໍ່ເຫັນ. ປະກ່ອນ ຄັນມານເຮົາແລ່ນອື່ນພຸ້ນ. ແລ່ນມັນຫາກິນຫວ່າງນີ້ແຫຼະ. ສ່ວນບໍ່ຫຍັງນີ້ ຢູ່ເທົ່ານີ້ແຫຼະ ໃກ້ໆກັນປະມານ 2-3 ແມັດ ແຕ່ບໍ່ໄດ້ເຫັນຊ້ຳ. ເບິ່ງແລ່ນຫາກິນ. ແທ້ຈິງມັນບໍ່ໄກກັນເລີຍເດ້ ແຕ່ວ່າບໍ່ເຫັນມັນ ຈົນຈໍໆໂລດມັນຈຶ່ງເຫັນ. ວ່າຊິໄປເບິ່ງກົກໄຮ່ຢູ່ພຸ້ນ. ມາເບິ່ງເມືອງໄຮ່ນີ້ກ່ອນ ວ່າເປັນໝາກຫຼືບໍ່. ປີກາຍນີ້ເປັນຍາມນີ້ແຫຼະ. ຍ່າງຈາກພຸ້ນ ຈາກກົກໝາກບົກມາພີ້ປະມານ 500-600 ແມັດ ຫົກເພື່ອຊິຮອດ. ບໍ່ເປັນຊ້ຳປີນີ້. ປີກາຍນີ້ກໍຫົກໝໍອັນນີ້ແຫຼະ ກໍຫົກໝໍ ນົກເປົາ ໄກ່. ໂອ້ ສັດເຂົາຫຼາຍເດ ມີນົກເປົາ ນົກກະໂດກ ແລ້ວກະກະຮອກນ້ອຍ ກະຮອກໝໍ. ຢູ່ລຸ່ມມີໄກ່ກັບນົກຄໍ. ປີນີ້ບໍ່ເປັນໝາກ. ໂອ້ຍ ອຸດສ່າຍ່າງມາໄກ. ຕອນນີ້ກັບຮອດກົກກະບົກຄືເກົ່າ. ເມື່ອກີ້ນີ້ຄືໄດ້ຍິນສຽງຟານມັນແລ່ນໄປອີກ. ພໍດີ 4 ໂມງເຄິ່ງມາຮອດນີ້ ດັກປະມານ 30 ນາທີ ຄ່ຳແລ້ວ. ລາຊະການ ບໍ່ຮູ້ວ່າເປັນກະຮອກ ຫຼືເປັນໜູຫວາຍກິນນີ້ນະ ກິນສະເຕັມໝົດເລີຍ. ຂໍເຂົ້າມາຕົວໜຶ່ງແລ້ວ ຍິງໄດ້ແລ້ວ 2 ບາດກວ່າຊິໄດ້. ຈັກມັນກິນທາງໃດນີ້ ຄືຫວ່າງນີ້ແນ່ ເທິງໆກໍແນມບໍ່ຢາກເຫັນ. ຕົວດຽວເລີຍພີ່ນ້ອງເອີຍ ຂອງບໍ່ເຂົ້າຊ້ຳ. ຂ້ອຍວ່າແມ່ນອັນໜູຫວາຍກິນນະ ເບິດເລີຍ ກິນຕົວເກົ່າຕົວໃໝ່ ຕົວເກົ່າຕົວໃໝ່ ຫຼືບໍ່ກໍມັນເຂົ້າຕອນເຊົ້າ ຕອນແລງນີ້ເຂົ້າຕົວດຽວ ເຂົ້າກັນໜ້າຈະບໍ່ເກີນສອງໂຕນີ້ນະ ແຕ່ວ່າເຫັນຕົວດຽວ. ຄັນວ່າຖ້າການນີ້ ກະຊິໄດ້ການທັງພານ ແລະກະໜູຫວາຍ ແຕ່ວ່າຊິໄດ້ກັບ ເພາະວ່າທີມງານເຮົາສອງຄົນນັ້ນຍິງຫຼາຍບາດຢູ່ ທາງນີ້ກົກໝາກໄຮ ທາງນີ້ນະ ທັງສຽງນົກ ແລະກະທີມງານເຮົາຍິງຫຼາຍບາດບ່ອນດຽວເລີຍ. ຊິລົງກ່ອນ ເພາະວ່າບໍ່ທັນກິນເຂົ້າທ່ຽງ ກິນແຕ່ເຂົ້າເຊົ້າພຸ້ນແຫຼະ. ໂອ້ຍ ຍັງກະໄດ້ຕົວໜຶ່ງ ໄປເກັບກ່ອນ. ໄດ້ອີກແລ້ວ ໄດ້ຕົວໜຶ່ງ. ເບິ່ງໃຫ້ມັນກິນນະພີ່ນ້ອງເອີຍ ຍັງປຽກເລີຍ. ໂອ້ ກິນຢູ່ເທິງ ແລ້ວກິນຢູ່ລຸ່ມ. ໂອ້ ກິນແບບກິນຫຼາຍໆເລີຍເດ້. ເຮັດຈັ່ງໃດເມືອບໍ່ໝານແລ້ວ. ໂອ້ຍ ໜ້າໂຟກັສໃສ່ກົກໝາກໄຮ ຄິດວ່າໝາກໄຮສຸກເນາະ. ໂອ້ ແນ່ນອນເລີຍ ສັດເຂົ້າຫຼາຍ. ໂອ້ ມື້ນີ້ຈົນເມື່ອຍເລາະມື້ນີ້ນະ. ເບິ່ງນະ ມັນກິນ. ບັກກີ້ນີ້ໂລດ ມັນປຽກໆເລີຍນີ້. ຄິດວ່າມັນກິນກາງເວັນຫຼາຍກວ່າ ຕອນແລງແບບບໍ່ເຂົ້າ ແລ້ວກະແລ່ນນະ ມັນຫາກິນຕົວນີ້ນະ. ປາດ ມົນເອີຍ ປຸ້ຍ ມັນຄວັດແທ້ນະ. ມັນແລ່ນມາທາງນີ້ ແລ້ວມັນໄປແລ່ນໃສ່ພານ ພານກໍແລ່ນຕໍ່ເລີຍບາດນີ້. ທີ່ຈິງນະ ພານບໍ່ໄດ້ເຫັນບໍ່ຮຽງດອກ ແລ່ນກໍຈົນຊິຕຳກັນອັນນີ້ນະ. ແຕ່ບໍ່ໄດ້ເບິ່ງໜ້າດິນນະ ສ່ວນຫຼາຍເບິ່ງແຕ່ຕົ້ນໄມ້ ງ່າໄມ້. ກວ່າຂຶ້ນມາຮອດທາງນີ້ ພໍແຮງ ເມື່ອຍເລາະເລີຍມື້ນີ້ ເລາະເຕັມທີ່. ຫຼັກໆຢາກພໍໝາກໄຮສຸກ ມື້ອື່ນໄດ້ຍິງແທ້ ຢູ່ກົກໝາກໄຮສຸກນະ ບ່ອນທີມງານເຮົາໄປ. ໝານບໍ່? ບໍ່ ຍິງຫຼາຍບາດແທ້. ໄດ້ຫຍັງ? ບາດດຽວນີ້. ບາດດຽວບໍ່? ກະຫັນເຂົ້າບໍ່? ຍິງກະຮອກບໍ່ໄດ້ຖືກ. ເອົ້າ ຄືໄດ້ວ່າໝາກໄຮສຸກ ທາງຈະໄປບໍ່ແມ່ນບໍ່? ບໍ່ແມ່ນ. ເອົາ ໃຜຍິງຄືຫຼາຍບາດແທ້? ນັ້ນ ພຸ້ນນະ ບໍ່ເດືອນໄປ. ລາວໄດ້ບໍ່? ໄດ້ສອງ. ໂອ້ ໝາກໄຮບໍ່? ບໍ່ນະ ກິນໝາກກະບົກ. ເອີ ເມື່ອຍ ເມື່ອຍ ເມື່ອຍ. ສະບາຍດີບໍ່ເດືອນ? ສະບາຍດີ. ໄດ້ຫຍັງ? ໄດ້ກະຮອກ. ຈັກໂຕ? ສອງ. ໂອ້ ເພິ່ນໝານໄດ໋ ມື້ນີ້ຫາກະໝານນີ້. ປີກາຍ ຂ້ອຍຈື່ແລ້ວ ປີກາຍໄດ້ໂຕໜຶ່ງມາ. ປີນີ້ໄດ້ໂຕໜຶ່ງ. ປີນີ້ໄດ້ສອງ. ໄດ້ສອງ. ຈັກໜ້ອຍໄປຫາຈັບ 10 ປາຍຕີນອີກ. ກະປູ ກະປູ. ຄິດວ່າຂີ້ເຂັບ ຂີ້ເຂັບ. ເຈົ້າໄປນອນເຝົ້າລົດເດີ. ບໍ່ ມີສັນຍານ ລົດ ບໍ່ມີສັນຍານຢູ່ຫັ້ນ. ບໍ່ ຄັນຂຶ້ນ ບໍ່ຮອດ 5 ກິໂລ 100 ກິໂລນະ. ບໍ່ຮອດ 500 ເປັນຫຼັກ 500 ແມັດ. ເປັນຫຼັກພຸ້ນໃດ໋. ບໍ່ ຍ່າງສອງຄົນ ຢູ່ຫັ້ນມີສັນຍານ. ນອນລົດໄຖເລີຍ. ເອົ້າ ໄພບັດກໍມີຢູ່ຫັ້ນ ມື້ນີ້ລົມກໍບໍ່ມີອີກ ກິນເຂົ້າອີ່ມ ຄັກແລ້ວຢູ່ຫັ້ນ. ເມືອບ້ານຈັກລົມກໍໄດ້ ບໍ່ຍາກດອກ ເລື່ອງຜູ້ສາວນະ ເຄຍກັນແລ້ວ. ໂອ້ຍ ມັນຊຸງເຮືອຕະຫຼອດ ເຂົາໄປກັບຄົນອື່ນໃນໝາກປ່າ. ໄປກໍໄປໂລດນາ ແຮ່ງຢາກໃຫ້ໄປ. ບໍ່ມີເງິນແຕ່ງເນາະ. ຄຳບາດໜຶ່ງ ເອົ້າ ຄັນວ່າແມ່ເຖົ້າໃຫ້ພອນຍັງໄຄດອກ. ຄັນດຸນີ້ ໂອ້ຍ ເອົາຍອດຄອນແຄນ ຍາມມັນເປັນດອກ ລອງເບິ່ງນີ້ ໃສ່ປາ ດຳ ຢາມັນ ບໍ່ທັນກິນເຂົ້າທ່ຽງ. ຢາກເຂົ້າເດີພີ່ນ້ອງເອີຍ ກິນເຂົ້າແຕ່ມື້ເຊົ້ານີ້ ຄິດວ່າພໍ່ດາວຍິງຢູ່ກົກໄຮ່ ບໍ່ແມ່ນ ຄົນອື່ນຍິງ. ເຮົາ ພໍໄດ້ແກ້. ໂອ້ ສອງແຕ້ມ ໃຫຍ່ນີ້ເນາະ. ມື້ນີ້ຂ້ອຍບໍ່ໄດ້ເຮັດກິນແນ່ນອນ ຂ້ອຍໄດ້ແລ້ວ. ຂ້ອຍກໍບໍ່ໄດ້ເຮັດກິນແລ້ວ ຂ້ອຍກໍມານຄືກັນ ການມາຕະແລງ. ໄປ ໄປ ໄປຫາປູຫຼາຍເດ້ ໄປຫາຈັບກະປູ. ເຫັນຢູ່ກະປູນະ ຕຳຫ້ວຍ ມື້ພັກ ຈົນນີ້ແຫຼະມັກກະປູນະ ມື້ພັກເດັກໆຢູ່ບ້ານ. ໂອ້ ພໍດີເລີຍ ສາມຄົນ ຄົນລະໂຕ. ເຈົ້າພາບຍັງບໍ່ທັນໄດ້ ເພິ່ນຊິເອົາໂຕແດງບໍ່ຈັກ ຊິເອົາໂຕແດງຫຼືໂຕດຳ. ໂອ້ຍ ນ້ຳຊຸບຍອດຄອນແຄນ. ຍາມນີ້ມັນກໍມີລົມແດ່ພີ່ນ້ອງເອີຍ ກະຢ່າມັນ ປົກກະຕິຂອງມັນ ວ່າຊິເອົາຫຼາຍໆໂຕ ໄດ້ໂຕດຽວ. ຊິໄດ້ໄປຝາກໂຈນີຢູ່ບໍ່ບັດນີ້? ເຮັດກິນ ໃຜບໍ່ໝານ. Sai dah jaga riang pernah. Riang tuan pư tôm. Tôm lưng bơi chua. Bơi ni. Bơi kì. Đang tơ sọt ni. Kau ni. Mai. Mong pau nheng. Dah malah kuat mana? Mah, lah tadi. Mah, tawai mah kan tu mah kuk, mah kuk buang tu salah. ເຮັດພາສະປອດຊິພາໄປບັນທຶກເລີຍ. ທາງກໍບໍ່ຖືກດອກ. ໂອ້ຍ ບັນທຶກ ໃຜຊິບອກ ໃຜຊິຮູ້. ຢາກເອົາຢັດເປັນນາງອາຍ. ເດດຊິເດ. ໂອ້ຍ ແບັດພະລານ ແບັດພະລານຢຸດ. ໂອ້ ມີຊ່ວງດວງຊ່ວງນີ້ເອີຍ. ໂອ້ຍ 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 ດວງຊ່ວງເນາະ. ມັນກໍເບາະເນາະ ມັນຈະ ໂອ້ ເອົາໝົດໝົດ. ເອົາເລີຍ. ແລ້ວບັດນີ້. ໂອ້ ໄຟນະ. ມາກິນເຂົ້າ. ຜັກຍາວມາຄົບ ໂຮມນີ້ ກຽມຊອຍຈຸ ແຕ່ບໍ່ມີໃຜໄດ້ຈຸ. ຜັກຂູ ຜັກກຽມ ຜັກບົວ ຫົວຫອມ ໄດ້ເນາະ ໄດ້ບ້ານເກັ່ງໃສ່ນຳກັນແຊບພີ່ນ້ອງເອີຍ ດັງປອກໆເລີຍ. ກິນຄັກໆເລີຍເດ້ ມື້ເຊົ້ານີ້ກໍກິນເບິດສອງໂຕ ຄືນນີ້ກໍກິນເບິດສາມໂຕ. ກິນເຂົ້າມື້ລະສອງຄາບພີ່ນ້ອງເອີຍ ເຮັດໃຫ້ຕຸ້ຍແນວໃດ ຈົນຜູ້ສາວເວົ້າວ່າຄືເສບຢາ. ພໍດີສົດນຳ. ຊວນປຸງເດ້ ລອງຊີມເທື່ອທີສອງ. ແຊບຫອມພີ່ນ້ອງເອີຍ ຢາກເຂົ້າອີ່ຫຍັງກໍແຊບໄປເບິດ. ຕັກໄດ້ບໍ່ນີ້? ໂອ້ ແນ່ໃຈ. ໂອ້ຍ ບໍ່ໄດ້ໃຈບໍ່ລຸນນະ ຢາກເຂົ້າ. ໂອ້ ເອົາຕອນຮ້ອນໆເລີຍແຊບ. ໂອ້ຍ. ໃຫ້ເຈົ້າຖິ່ນແລ້ວກໍກິນບັດນີ້ ບ່ວງກຳດຽວບໍ່? ສອງເລີຍຈ້າແຫຼະ ປ່ຽນເອົາ. ມາເດີພີ່ນ້ອງເອີຍ ແຊບໆໆ. ມາເດີ ບໍ່ເດືອນ ກິນໂລດ ກິນໂລດ. ພໍ່ບ້ານນ້ອຍນີ້ກຳລັງຕັ້ງກ້ອງ ບໍ່ເຫັນພໍ່ບ້ານໃຫຍ່. ມື້ນີ້ເຂົ້າຫຼາມເຮົາກໍຄັກນະ ສ່ຳເຂົ້າໜຶ້ງເລີຍ. ໄດ້ສູດມາແຕ່ອາສະພອນ. ໄປລະ ໄປປີກາຍໄປອາສະພອນ ມາໃນເຮືອນລົດເສຍ. ໄປປີນີ້ໂທລະສັບເພອີກ. ໄປຮອບສາມຄືຊິເອົາເມຍທາງພຸ້ນເລີຍ. ເມືອງໃຫຍ່ຢູ່ພຸ້ນເນາະ ອ້າຍຮຽງເນາະ. ໃຫຍ່ ເມືອງໃຫຍ່. ສ່ວນຫຼາຍເຂົາເຈົ້າເຮັດນາ. ໂອ້ ໄປຢູ່ພຸ້ນມ່ວນຂະໜາດ. ເອົາເມຍນ້ອຍທາງພຸ້ນແຫຼະ ໄດ້ພໍກິນຢູ່ປ່າຮອບນີ້ນະ ບໍ່ໝານ. ນໃຫ້ອີ່ມເດີ. ນັດໃສ່ເສື້ອດຳມື້ນີ້. ເສື້ອດຳ ບໍ່ຫຍັງ ສີຫຍັງວະ ສີອິດ ອອກດຳ. ຕອນນີ້ກິນເຂົ້າແລ້ວ ທີມງານເຮົາສາມຄົນຊິໄປຫາການ ຫາຈັບກະປູ. ສ່ວນບໍ່ຮຽງແມ່ນພັກຜ່ອນກ່ອນ. ໄປເບິດສາມຄົນແລ້ວບໍ່? ໄປເບິດສາມເລີຍ. ຫາຈັບກະປູ ຈັບຂຽດເດ້ເນາະ. ຈັບປາ ພັນປາ. ລະວັງຫັ້ນລະ. ສຽງນົກ. ເອົ້າ ມັນມານເດີ ກັບມາໃຫ້ມານໄດ໋. ຄັນເຫັນບັງລວມມາບອກຂ້ອຍເດີ. ເລີ່ມເຂົ້າສູ່ລະດູໜາວແລ້ວເດີພີ່ນ້ອງເອີຍ ຕ້ອງຢູ່ໃກ້ເຕົາໄຟແບບນີ້ແຫຼະ. ຟັງສຽງນົກ ນົກເຂົາ ແລ້ວກໍຈິລໍຮ້ອງ. ຂຽດໝາກນາວກໍເລີ່ມລົງແລ້ວ ລົງຫ້ວຍແລ້ວ. ຂຽດຕາໂອ້ ຂຽດໝາກນາວເລີ່ມແລ້ວ ເລີ່ມລົງຫ້ວຍລົງຮ່ອງແລ້ວ ເລີ່ມເຂົ້າສູ່ລະດູໜາວແລ້ວ. ມື້ນີ້ກໍມື້ວັນທີ 19 ເດືອນ 10 ແລ້ວ ເດືອນ 10 ຫຼືວ່າເດືອນຕຸລາ 2025. ອີກບໍ່ພໍເທົ່າໃດເດືອນນີ້ກະເບິດປີ ເປັນປີ 2026 ບັດນີ້. ເວລາຜ່ານໄປໄວໆ ແບບຈົນເຮັດຫຍັງບໍ່ທັນພີ່ນ້ອງເອີຍ. ອີກບໍ່ດົນກະຮອດງານຂອງເຮົາແລ້ວ ບໍ່ຮຽງກະຍັງອຸກໃຈຢູ່ ເຮັດຫຍັງບໍ່ຖືກ ເຮັດຫຍັງບໍ່ທັນເລີຍ ກຽມເງິນກຽມຄຳບໍ່ທັນເລີຍ. ຕອນນັ້ນຄືວ່າເວລາມັນຍາວ ແຕ່ວ່າຄັນຄືຫາເງິນນີ້ນະ ມັນກະດົນຢູ່ ແຕ່ວ່າເວລາແບບນີ້ນະ ມັນແຮ່ງຫຍັບເຂົ້າໃກ້ພີ່ນ້ອງເອີຍ. ກະດຽວນີ້ຢູ່ບ້ານກະມີວຽກຢູ່ບ້ານ ດຽວນີ້ຫາກະແລ້ວຖາງຫຍ້າສວນມັນຕົ້ນ ຕໍ່ໄປກະກົນມັນຕົ້ນ ກົນມັນຕົ້ນຢູ່ພີ້ ແລ້ວກະຢູ່ບ້ານສວນ ກົນມັນຕົ້ນ ແລະຊິເອົາເງິນກົນມັນຕົ້ນແຫຼະ ກຽມງານດອງນັ້ນ ກັບຂາຍໝາກວິກແດ່ ອາໄສແບບເຄື່ອງຂອງທີ່ເຮັດໄວ້ ແລະຫາເງິນກະຄືເຫັນແຫຼະພີ່ນ້ອງເອີຍ ມັນກະບໍ່ໄດ້ພໍຄ່າໃຊ້ຈ່າຍ ຄ່ານ້ຳຄ່າໄຟ ຄ່ານັ້ນຄ່ານີ້ຫຼາຍຢ່າງ ເມື່ອຍ ແຕ່ກະສູ້ ບໍ່ຍອມຖອຍ. ຄັນວ່າເລື່ອງເມື່ອຍນີ້ ໂອ້ ສຸດຍອດເລີຍ ບາງເທື່ອຈົນແບບ ຈົນບໍ່ໄດ້ຢາກເຮັດຫຍັງເລີຍນະ. ຄືລາຍໄດ້ກະຄືທຸກຄົນເຫັນແຫຼະ ດຽວນີ້ຄລິບລະ 2-3 ພັນວິວ ລາຍໄດ້ຄັນໝື່ນວິວກະຊິໄດ້ປະມານ 10 ຫຼຽນ ຄັນວ່າແສນວິວກະຊິໄດ້ປະມານ 100 ຫຼຽນ. ແຕ່ວ່ານີ້ເດືອນໜຶ່ງບໍ່ຮອດແສນວິວ ອັນລາຍໄດ້ນີ້ເວົ້າແທ້ນີ້ ເດືອນໜຶ່ງນີ້ຊິໄດ້ 100 ຫຼຽນຍາກຊຸມື້ນີ້ ບໍ່ຄືແຕ່ກ່ອນ. ໜຶ່ງກະມັນ ເຮົາກະບໍ່ໄດ້ເຂົ້າປ່າປົກກະຕິຄືເກົ່ານະ ແຕ່ກ່ອນກະຊິໄດ້ເຂົ້າປ່າແບບຢູ່ບ້ານສອງຄືນໄປອີກ ຢູ່ບ້ານສອງຄືນໄປອີກ ມັນມີທີມງານ ແລະເຮົາກະແບບວ່າລົງເຊສະບາຍ. ດຽວນີ້ຄືທາງເຊກະບໍ່ຄ່ອຍຊິມີຄົນກ້າລົງໄປນະ ຄືຊວນທີມງານແຕ່ລະເທື່ອໜັກ ຍາກສຸດທີ່ຊິມີຄົນໄປນຳຫັ້ນນະ. ຄັນຊິອາໄສຊວນເດັກນ້ອຍ ເດັກນ້ອຍກະ ເຂົາກະບໍ່ຢາກໄປ ພໍ່ແມ່ເຂົາກະບໍ່ຢາກໃຫ້ໄປຫັ້ນນະ. ເພາະວ່າຄືທາງນີ້ນະ ເວລາເກີດອຸບັດຕິເຫດ ເຂົາແບບຊິຢ້ານ ຄິດນຳຕອນນັ້ນຕະຫຼອດເລີຍ. ທີ່ຈິງມັນກະຫຼາຍສາເຫດຫັ້ນນະ ທີ່ເຮືອລົ້ມຕາຍມື້ນັ້ນນະ. ແລ້ວກະມີບາງຄົນວ່າພວກເຮົາປະໝາດນັ້ນ ໄປແຕ່ລະເທື່ອບໍ່ໄດ້ໃສ່ເສື້ອຊູຊີບ ບາງເທື່ອກະບໍ່ໄດ້ໃສ່ແທ້ ໂຕນີ້ຍອມຮັບ. ແຕ່ວ່າເສື້ອຊູຊີບນີ້ເຮົາມີຕິດໂຕ ຕິດໃນເຮືອຕະຫຼອດນະ. ຄັນວ່າລົ້ມເຮົາກໍຕ້ອງໃສ່ແນ່ນອນ. ສ່ວນຫຼາຍປະທາງໜ້ານະ ໃຜບາງຄົນທີ່ວ່າສັງເກດກໍຊິເຫັນເສື້ອຊູຊີບມີໃນເຮືອຕະຫຼອດນະ ແບບນັ້ນ. ແລະບາງຄັ້ງບາງຄາວກໍຊິມີກະຕຸກ 20 ລິດ ແຕ່ວ່າເຮືອນີ້ກໍບາງເທື່ອເຮືອໃຫຍ່ເຮືອນ້ອຍມັນກໍແລ້ວແຕ່ນະ ລົ້ມຄືກັນ ມັນກໍບໍ່ໄດ້ປົກກະຕິ ລົ້ມແດ່ບໍ່ລົ້ມແດ່. ແຕ່ວ່າເຂົາຢ້ານ ເຮົາກໍບໍ່ຢາກຝືນນະ ແບບເຂົາບໍ່ກ້າໄປ ເຮົາກໍບໍ່ໄປແບບນີ້ ເຮົາເອົາຄວາມສະບາຍໃຈ. ເປັນຈັ່ງໃດ ໝານບໍ່ທີມງານເຮົາ? ໝານ 7-8 ໂລ 7-8 ໂລພຸ້ນ. ເບິ່ງ ນີ້ນະກະປູ ມີແຕ່ກະປູບັດນີ້ນະ ກະປູ ປາດຸກ ຂຽດຕາໂອດ. ອໍ ຫັກຂາບໍ່ຂຽດຕາໂອດນີ້? ຫັກເບິດ. ອໍ ພີ່ນ້ອງເອີຍ ອູ້ ພໍໄດ້ປີ້ງນັ້ນນະ. ເບິ່ງ ເຫັນບໍ່ທັນຄັກ ໄດ້ 4 ໂລ ໄດ້ເປັນເມືອງ. ເບິ່ງ ເປີດເບິ່ງ ພຸ້ນນະ. ໂອ້ ປາດຸກຈັກໂຕ. ໂອ້ ໃຫຍ່ເນາະກະປູເນາະ. ບໍ່ມີເລີຍໂຕນ້ອຍ. ກະປູ ປາດຸກ ປາ ອັນ ກະປູກິນປາດຸກເລີຍ. ອີຫຍັງກໍຕາມ ອີຫຍັງ ໄດ້ຫຍັງ? ໄດ້ບາງໃຫຍ່ພ້ອມ. ໂອ້ ໃຫຍ່ອີ່ຫຼີ ສົມວ່າບາງໃຫຍ່ເດ້ພີ່ນ້ອງເອີຍ. ນີ້ ນີ້ ປາດ ດົນແລ້ວບໍ່ໄດ້ເຫັນ ເກືອບປີແລ້ວນະ. ໜ້າຈະປະມານ 2 ໂລປາຍ ຄົມອຳລຳເລີຍພີ່ນ້ອງເອີຍ. ໂອ້ ຄິດວ່າຊິບໍ່ໝານແລ້ວ ຍັງໝານຢູ່ພີ່ນ້ອງເອີຍ. ປາ ນີ້ ຫາງດຳໆ. ປາດ ໃຫຍ່ຄັກອີ່ຫຼີ. ເກັບເອົາໄວ້ຕ່າງຫາກເນາະ ຈັກໜ້ອຍກະປູກິນ. ໃຜໄດ້ສາມຄົນນີ້? ເຮົານີ້. ໂອ້ ບໍ່ເດືອນໄດ້ເນາະ ວ່າຊິບໍ່ໄດ້ແລ້ວໄດ໋. ກຳລັງວ່າຊິນອນຫຼັບແລ້ວ ພໍດີ 9 ໂມງ 19 ນາທີ. ຫຼາຍອີ່ຫຼີປາດຸກ. ໂອ້ ປາດຸກພັນເອົາເນາະ ພັນເອົາ ໜ້າປະລົດໄຖ. ຫຼາຍບໍ່ປາດຸກນະ? ຫຼາຍ ແຕ່ເອົາຍາກ ເອົາຍາກ ບໍ່ໄດ້ຊື້ນ້ຳ. ໂອ້ ກົບກໍມີ. ໂອ້ ກົບຫຼາຍໂຕອີກ ແຕ່ວ່າຈັບບໍ່ໄດ້. ໜ້າບໍ່ໄດ້ເອົາ ປະໄວ້ລົດໄຖ. ມື້ໜ້າເນາະ ເອົາໜ້າ ເອົາມອງ ເອົາຫຍັງຄົບເລີຍ. ຮອບນີ້ກໍເອົາມອງ ມອງໄປປະລົດໄຖພຸ້ນ. ນີ້ໆ ກະສອບນີ້ ເອົາ ສຽງລົດຢູ່ກາງຫັ້ນພຸ້ນ ບໍ່ໄດ້ໄກເດ້. ອ່ະ ພີ່ນ້ອງເອີຍ ໝານແລ້ວໄດ໋ ຄິດວ່າຊິບໍ່ໝານ ຖືວ່າມື້ນີ້ກະໝານ ພໍໄດ້ກິນມື້ອື່ນເຊົ້າພຸ້ນແຫຼະ. ມື້ອື່ນເຊົ້າກະຍັງຊິໄປຫາເພີ່ມອີກ ຄັນໄດ້ກະໄດ້ເອົາເມືອ ຄັນບໍ່ໄດ້ມື້ອື່ນເຊົ້າໜັກ ຕ້ອງລຸຍ. ເອົາ ໄປກ່ອນພີ່ນ້ອງເດີ ບາຍ.